ວ້າວ ຄົງໝາກນະ. ໂອ້ ປ້າ ເບິ່ງນີ້ ເບິ່ງນີ້ ເບິ່ງນີ້. ມາທຸກຄົນ ມື້ນີ້ຊິພາໄປຊ້ອນກຸ້ງ. ຊ່ວງນີ້ກະແມ່ນນ້ຳກຳລັງລົດ ກຸ້ງຝອຍນີ້ກຳລັງເລີ່ມເກີດຫຼາຍໆ. ເຫັນຜູ້ໃດໄປຊ້ອນມາກະເຕັມກະຫຍັງ ເຕັມກະຫຍັງ. ລອງເບິ່ງຕົວເອງໄປເບິ່ງບາດນີ້. ມື້ນີ້ກະໄປກັບທີມງານ ແລ້ວກະໄປກັບນ້ອງໆຫຼານໆ. ນີ້ເດ ມາຮອດບ່ອນຊ້ອນແລ້ວໄດ໋ນີ້. ກະພາກັນລົງໄປ ໄປ ລອງໄປເບິ່ງໄດ້ຫຼືບໍ່ໄດ້. ຄືຂະໜາດໄດ໋ ຜູ້ໃດກະຈັບສະວິງໄປຄົນລະອັນ. ບັນຍາກາດວິວຂ້າງທາງກະງາມໆ ເບິ່ງແມ່ສຸເຈົ້າເອີຍ. ພໍແຕ່ມາກະພາກັນວາງແຜນໄວ້ລະໄດ໋. ມື້ໜ້າເຮົາເອົາເຂົ້າມາກິນຢູ່ພີ້ເລີຍເນາະ ວ່າຊັ້ນ. ພາກັນມາກິນເຂົ້າປ່າວ່າຊັ້ນໄດ໋. ຈັກແມ່ນເພິ່ນຊິຊ້ອນກຸ້ງໄດ້ຫຼືບໍ່ໄດ້. ອັນນ້ອຍໆເສື້ອດຳນະແມ່ນຫຼານຊາຍ ມັກແທ້ໆຕຶກເບັດນະ. ຫຼອຍແມ່ໄປຕຶກເບັດຕະຫຼອດ ບໍ່ໃຫ້ໄປ. ມ່ອນ ໝານບໍ່ມ່ອນ? ຍັງບໍ່ໝານເນາະ. ຈຸພອນພາກັນຊ້ອນຢູ່ນີ້ ເພິ່ນກະເອົາເບັດເພິ່ນລົງໄປຕຶກ ເມື່ອຍຈົນແຂ້ວແຫ້ງແລ້ວ ບໍ່ໄດ້ຈັກໂຕ. ອາກາດກະໜາວໆຊະ ໜາວບໍ່ໜາວກະພາກັນມາຊ້ອນ. ໂອ້ຍ ຕອນທີແລກນະ ມີແຕ່ກຸ້ງໂຕນ້ອຍໆ ເບິ່ງແມ່ນະ ດີ້ນດ່ອງໆຢູ່ນະ ມີແຕ່ໂຕນ້ອຍໆ ຫຼາຍແທ້ຫຼາຍວ່າ ຄືເຂົາເວົ້າອີ່ຫຼີ. ແຕ່ວ່າມັນໂຕນ້ອຍນະ ເມື່ອຍເກັບ ເກັບເບິດຍາມໜຶ່ງໄດ້ຢິບດຽວ. ວ້າວ ຄົງໝາກນະ. ໂອ້ ເຫັນບໍ່ສຸເຈົ້າ ກຸ້ງກະມີແຕ່ໂຕນ້ອຍໆຊະ ນ້ອຍແທ້ນ້ອຍວ່າ. ໂອ້ ປ້າ ເບິ່ງນີ້ ເບິ່ງນີ້ ເບິ່ງນີ້. ອັນນີ້ຄື ຊື່ຄືໝານແທ້ວະ ຄົນຮູ້ຊ້ອນເນາະ. ປ້າ ປ້າ ຂະໜາດວ່າຄັ້ງແລກ. ເກັບໄປເກັບມາກະເລີ່ມລະ ເລີ່ມໄດ້ຖ້ວຍນ້ອຍໜຶ່ງລະບາດນີ້ ລະກະເລີ່ມໄດ້ໂຕໃຫຍ່ລະໄດ໋. ພອນກະບໍ່ເຮັດຫຍັງ ເພາະວ່າມັນໜາວໂພດ. ຍ່າງໄປແນມກະຫຍັງຜູ້ນີ້ ແນມກະຫຍັງຜູ້ນັ້ນ. ເບິ່ງແມ່ຂອງເຂົານະ ໄດ້ຄວາມມາຫຼາຍໆ ເຂົາຊ້ອນເປັນເດ້. ມັນຄືບໍ່ຄືບັກຊິດອະ ເດຊັນ. ໂຊຂີ້ເຫຍື້ອ ໂຊຂີ້ເຫຍື້ອ. ໂອ້ຍ ປ້າ ໂຕນີ້ໃຫຍ່ແຮງ ໃຫຍ່ແຮງໂຕນີ້. ປ້າ ໄຂ່ເຕັມທ້ອງ ເອົາໄປເຜົາ ເອົາໄປເຜົາ. ພາກັນຊ້ອນໄປຊ້ອນມາກະ ໂອ້ຍ ປ້າວ່າ ພາກັນເມືອປະ. ອາກາດກະຈັ່ງໜາວໆຊະສຸເຈົ້າເອີຍ. ແມ່ນໃຜກະທົນຄວາມໜາວບໍ່ໄດ້ ກະເລີຍວ່າ ໄດ້ພໍກ້ອຍລະພາກັນກັບບາດນີ້ນະ. ບໍ່ແມ່ນວ່າຜູ້ໃດກະໄດ້ພໍກ້ອຍໃດ໋ ຂອງແຕ່ລະຄົນນະ ເອົາມາລວມກັນລະໄດ້ພໍກ້ອຍຄາບໜຶ່ງ. ກະເລີຍວ່າຊວນກັນວ່າ ໂອເຄປະ ເມືອກະເມືອ ໜາວໂພດ ໜາວອີ່ຫຼີສຸເຈົ້າເອີຍ ບ້ານຂ້ອຍນະ. ເດ້ ບາດສຸດທ້າຍກ່ອນຊິກັບກະຫຼານຊາຍໄດ້ປາຄໍ່ນ້ອຍໂຕໜຶ່ງ. ໃຜເຄີຍມານາກາຍໃນລະດູໜາວຄືຊິຮູ້ວ່າ ອາກາດນະມັນໜາວແຮງໆ. ສຸດທ້າຍໃຜກະທົນຄວາມໜາວບໍ່ໄດ້ ກະເລີຍພາກັນກັບ ປ້າວ່າ ກັບກະກັບ. ວິວບັນຍາກາດຂ້າງທາງກະແບບໂຄດດີເລີຍ. ຊວນກັນວ່າມື້ໜ້າມາກິນເຂົ້າປ່າເນາະ. ອັນນີ້ກະເປັນສວນຢາງຂອງລຸງ ມາຊ້ອນຢູ່ແຖວນີ້ແຫຼະ ໃກ້ໆບ້ານເອງ. ຂໍ້ດີຂອງເວລາເຮົາກັບມາຢູ່ບ້ານຫັ້ນນະ ຄືເຮົາຢາກກິນຂອງທຳມະຊາດ ມັນກະບໍ່ໄດ້ຍາກ ຂໍແຕ່ດຸແຕ່ໝັ່ນ ຢາກກິນຫຍັງລະກະຍ່າງລົງໄປຫາເອົາ. ຍ່າງຂຶ້ນມາຮອດຖຽງສວນຢາງ ລາວກະເຫັນມະຂາມປ້ອມ ເອີຍ ຄິດນ້ຳລາຍແຕກ ກະເລີຍແວ່ເອົາຊະໜ້ອຍໜຶ່ງ. ປ້າ ບາດນີ້ກະພາກັນກັບບາດນີ້. ຄລິບນີ້ໄປກ່ອນ ບາຍບາຍທຸກຄົນ. ຄັນໃຜມັກຄລິບຢູ່ປ່າຢູ່ດົງແບບນີ້ກະຝາກກົດຕິດຕາມ.